ຍ້ອນສະພາບຄວາມຂັດແຍ່ງຢູ່ພາກພື້ນຕາເວັນອອກກາງ ເຮັດໃຫ້ຕ້ອງປັບລາຄານ້ຳມັນເຊື້ອໄຟຂຶ້ນ. ວັນທີ 5 ມີນາ 2026 ຂ່າວສານກະຊວງອຸດສາຫະກຳ ແລະ ການຄ້າລາຍງານວ່າ ໄລຍະຕົ້ນເດືອນກຸມພາ 2026 ຜ່ານມາ ເກີດສະພາບຄວາມຂັດແຍ່ງຢູ່ພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບລາຄານ້ຳມັນເຊື້ອໄຟໃນຕະຫຼາດໂລກເວົ້າລວມ. ເວົ້າສະເພາະນ້ຳມັນສຳເລັດຮູບຕາມຕະຫຼາດສິງກະໂປ, ໂດຍສະເລ່ຍຕະຫຼາດສິງກະໂປແຕ່ວັນທີ 25 ກຸມພາ ຫາ 3 ມີນາ 2026 ບວກຄ່າຂົນສົ່ງ, ຄ່າປະກັນໄພ ແລະ ອື່ນໆ ຮອດລາວ, ສົມທຽບກັບລາຄາປະຕິບັດຄັ້ງວັນທີ 25 ກຸມພາ 2026 ປັບຂຶ້ນຄື ລາຄານ້ຳມັນແອັດຊັງພິເສດ ປັບຂຶ້ນ 2,170 ກີບຕໍ່ລິດ, ຄິດເປັນ 7,95 ເປີເຊັນ, ແອັດຊັງທຳມະດາປັບຂຶ້ນ 1,860 ກີບຕໍ່ລິດ ຫຼື ຄິດເປັນ 8,31 ເປີເຊັນ ແລະ ກາຊວນປັບຂຶ້ນ 2,440 ກີບຕໍ່ລິດ ຫຼື ຄິດເປັນ 12,22 ເປີເຊັນ. ເພື່ອເປັນການຫຼຸດຜ່ອນຜົນກະທົບຕໍ່ກັບເສດຖະກິດ ແລະ ຜູ້ຊົມໃຊ້, ກົມການຄ້າພາຍໃນໄດ້ປະສານສົມທົບກັບສະມາຄົມນ້ຳມັນເຊື້ອໄຟ ແລະ ໄອແກັສລາວ ແລະ ຜູ້ປະກອບການນຳເຂົ້າສົ່ງອອກນ້ຳມັນເຊື້ອໄຟ ຄົ້ນຄວ້າ ແລະ ສະເໜີຂັ້ນເທິງ ໂດຍຫຼຸດຫ້ອງດັດສົມນ້ຳມັນເຊື້ອໄຟແອັດຊັງທຳມະດາ ແລະ ກາຊວນ ແລະ ຫຼຸດຄ່າບໍລິການຂອງຜູ້ປະກອບການນຳເຂົ້ານ້ຳມັນເຊື້ອໄຟລົງ, ເຮັດໃຫ້ລາຄານ້ຳມັນເຊື້ອໄຟທີ່ຈັດຕັ້ງປະຕິບັດຄັ້ງວັນທີ 4 ມີນາ 2026 ປ່ຽນແປງຄື ລາຄາແອັດຊັງພິເສດປັບຂຶ້ນ 1,120 ກີບຕໍ່ລິດ ຈາກ 27,300 ກີບຕໍ່ລິດ ເປັນ 28,420 ກີບຕໍ່ລິດ, ແອັດຊັງທຳມະດາປັບຂຶ້ນ 890 ກີບຕໍ່ລິດ ຈາກ 22,370 ກີບຕໍ່ລິດ ເປັນ 23,260 ກີບຕໍ່ລິດ, ກາຊວນປັບຂຶ້ນ 1,960 ກີບຕໍ່ລິດ ຈາກ 19,970 ກີບຕໍ່ລິດ ເປັນ 21,930 ກີບຕໍ່ລິດ. ລາຄານີ້ແມ່ນລາຄາຂາຍຍ່ອຍນ້ຳມັນເຊື້ອໄຟຢູ່ນະຄອນຫຼວງວຽງຈັນ. ເຖິງຢ່າງໃດກໍຕາມ, ຮອດປັດຈຸບັນ, ຈາກສະພາບຄວາມຂັດແຍ່ງດັ່ງກ່າວ ຍັງສືບຕໍ່ສົ່ງຜົນຕໍ່ລາຄານ້ຳມັນເຊື້ອໄຟຕະຫຼາດໂລກປັບຂຶ້ນ, ໂດຍສົມທຽບລາຄາຄັ້ງວັນທີ 4 ກັບ 3 ມີນາ 2026 ເຫັນວ່າ ລາຄານ້ຳມັນແອັດຊັງພິເສດປັບຂຶ້ນ 5,70 ໂດລາຕໍ່ລິດ ຫຼື ຄິດເປັນ 13,97 ເປີເຊັນ, ນ້ຳມັນແອັດຊັງທຳມະດາປັບຂຶ້ນ 4,12 ໂດລາຕໍ່ລິດ ຫຼື ຄິດເປັນ 13,20 ເປີເຊັນ ແລະ ນ້ຳມັນກາຊວນປັບຂຶ້ນ 19,27 ໂດລາຕໍ່ລິດ ຫຼື ຄິດເປັນ 30,51 ເປີເຊັນ. ຕໍ່ສະພາບດັ່ງກ່າວ ຈະສົ່ງຜົນກະທົບໂດຍກົງຕໍ່ການປັບລາຄານ້ຳມັນເຊື້ອໄຟພາຍໃນປະເທດ. ສະນັ້ນ, ຈຶ່ງຮຽກຮ້ອງມາຍັງທະຫານ, ຕຳຫຼວດ, ພະນັກງານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສະຕິລະວັງຕົວ, ປະຢັດມັດທະຍັດໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະແມ່ນການຊົມໃຊ້ຍານພາຫະນະ. ໃນຂະນະດຽວກັນ, ກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ແລະ ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ ໃນໄລຍະລາຄານ້ຳມັນເຊື້ອໄຟເໜັງຕີງຂຶ້ນ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນຈະໄດ້ໃຊ້ມາດຕະການຕາມກົດໝາຍ ແລະ ລະບຽບການ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ທ່ານສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ www.lcp.gov.la ໄດ້.